ທ່ານຫົວໜ້າກົມມັດທະຍົມໄດ້ລາຍງານໄປນັ້ນ, ຂ້າພະເຈົ້າຄິດວ່າການສອນໃຫ້ນັກຮຽນເກັ່ງ ມັນເປັນກິດຈະກຳໜຶ່ງໃນການຄັດເລືອກພອນສະຫວັນທີ່ມີຄວາມຮູ້ຄວາມສາມາດໃນສະເພາະດ້ານ ຫຼື ຮອບດ້ານ. ອັນນີ້ແມ່ນເປັນ ບໍ່ສະເພາະເປັນປະເພນີ, ມັນເປັນກິດຈະກຳທາງວິທະຍາສາດ ທີ່ໃຫ້ພວກເຮົາສາມາດເຫັນໄດ້ຄົນທີ່ມີພອນສະຫວັນ ທີ່ມີຄວາມຮູ້ຄວາມສາມາດ ມີຫົວຄິດຄິດສ້າງ. ຕາມຂ້າພະເຈົ້າໄດ້ອ່ານໃນເອກະສານ ແມ່ນພວກເຮົາມາຈາກທຸກເຜົ່າໃນຂອບເຂດທົ່ວປະເທດ ຕັ້ງແຕ່ອັດຕະປືຈົນຮອດຜົ້ງສາລີ. ສະນັ້ນ ການທີ່ມາແຂ່ງຂັນໃນວິຊາຕ່າງໆ ທີ່ເຮົາຈັດການຮຽນການສອນຢູ່ ມ.ຕົ້ນ ແລະ ມ.ປາຍນັ້ນ ມັນຈະສະແດງອອກຄວາມຮູ້ຄວາມສາມາດຂອງນັກຮຽນລາວເຮົາ. ພວກເຮົາກໍເກັ່ງຄືກັບຄົນ ຄືກັບທຸກຊາດຢູ່ໃນໂລກນີ້. ພວກເຮົາສາມາດຮຽນໄດ້ທຸກສິ່ງທຸກຢ່າງທີ່ເປັນປາກົດການຂອງທຳມະຊາດ.